ເມນູມື້ນີ້ກໍແກງບັກມະລະ ອັນນີ້ເອົາໃນມັນອອກ ຄີນ ລ້າງທຳຄວາມສະອາດ. ອັນນີ້ແມ່ນໝູບົດພີ່ນ້ອງ ຮຽບຮ້ອຍກໍຕຳກະທຽມໃສ່ລະ ເກືອໃສ່ ລົງໄປເລີຍ ຂະໜໍ່ລົງໄປເລີຍ ແປ້ງນົວໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ອັນນີ້ພິກໄທເພື່ອຄວາມຫອມ ນ້ຳຕານຊາຍລົງໄປໜ້ອຍໜຶ່ງ ກົມກ່ອມ ຊີອິ້ວຂາວລົງໄປ ນ້ຳມັນຫອຍລົງໄປໜ້ອຍໜຶ່ງ ໜຶ່ງບ່ວງກາເຟ ໄກ່ລົງໄປໜຶ່ງໜ່ວຍ ຄົນທຸກຢ່າງໃຫ້ເຂົ້າກັນ. ຫຼັງຈາກຄົນທຸກຢ່າງເຂົ້າກັນແລ້ວ ເອົາລ່ອນໃສ່ພີ່ນ້ອງ ເອົາລົງໜ້ອຍໜຶ່ງເດີ້ ໃສ່ໜ້ອຍດຽວ. ວິທີຍັດໄກ່ມະລະພີ່ນ້ອງ ເອົາຍັດລົງໄປເລີຍ ນີ້ ເອົາບ່ວງຍັດລົງໄປ. ຫຼັງຈາກຍັດແລ້ວກໍໄປຕົ້ມພີ່ນ້ອງ. ນີ້ແມ່ນນ້ຳຊຸບກະດູກໝູພີ່ນ້ອງ ເອົາມະລະລົງໄປເລີຍພີ່ນ້ອງ ລົງໄປເລີຍ. ຕົ້ມໄປຮອດເວລາ 20 ນາທີ. ໝາກມະລະເຮົາກໍສຸກແລ້ວພີ່ນ້ອງ ເປັນຕາແຊບບໍ່ນີ້ ມາແຊບໆນຳກັນ.